ມາແມ່ນ້ຳເຊນວນ ກຳລັງເຫັນປານິນໃຫຍ່ທຸກຄົນ. ນີ້ ໂອ້ ນີ້ບໍ່ ເຮົາຊິກິນນີ້ກໍບໍ່ກ່ອນ. ແມ່ນມາ ບໍ່ຖ້າກິນບໍ່ ໜຶ້ງປາ ບໍ່ຖ້າເນາະ ເພາະວ່າເວລາມັນຄ່ຳແລ້ວ. ຄືວ່າເຮົາມາຢູ່ເຊນວນນີ້ກໍສອງຄືນສາມມື້ແລ້ວທຸກຄົນເອີຍ ກະປູປານານ້ຳ. ໂອ້ຍ ປາເຮົາ ໂອ້ຍ ຫານຜູ້ທີ່ສຸດ ຮອດຫີນເລີຍ. ເອົາ ຊິໄປຫາມາເພີ່ມອີກ ໃຫ້ມັນໄດ້ຮອດສຸດຮອດຫີນນະ. ປາຕອງກໍມີແຕ່ໂຕໃຫຍ່. ໃສ່ເທິງມືເທິງຫຍັງ ໃສ່ເທິງລູກຍັງໃສ່ ຍັງຍິງ ມັນໃຫຍ່ບໍ່ຮອດ ສ່ຳນັ້ນຍັງຊິເຫຼືອບໍ່. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້ານະ. ເມື່ອຍແຮງອີ່ຫຼີທຸກຄົນເອີຍ ກຳລັງຕື່ນເນາະ ຕື່ນແລ້ວກະຊິໄປຢາມມອງຕໍ່ອີກບາດນີ້ ໄປສີ່ຄົນນະ ທີມງານວ່າ ກະຜູ້ດີ ຜູ້ໜຶ່ງກູ້ ຜູ້ໜຶ່ງປົດ ແລ້ວກະຄົວນຳນະ ເພາະວ່າມັນກະຊິສວຍ ຄັນເຮົາບໍ່ຄົວນຳນີ້. ອາກາດຍາມເຊົ້າໆ ທຸກຄົນເອີຍ ຢູ່ທີ່ເຊນວນ ກະຄືມື້ນີ້ກະເຮົາມາໃຊ້ຊີວິດຢູ່ເຊນວນເປັນມື້ທີສາມທຸກຄົນເອີຍເນາະ ສອງຄືນສາມມື້. ອາກາດກະເຢັນໆ ທຸກຄົນ ໜາວ ເພາະວ່າຝົນຕົກໃໝ່ ຍັງຖ້າບ່າວສັນຍາຊິມານຳ. ບາດນີ້ກະເລີ່ມແລ້ວທຸກຄົນເອີຍ ພຸ້ນແຫຼະ ເພື່ອຊິຮອດມອງເຮົາ ເອົາ ປະມານ 2-3 ກິໂລນະ ໄກຂະໜາດ. ຕາເວັນກໍຂຶ້ນສູງແລ້ວເດ້ທຸກຄົນ ຕາເວັນໄດ້ແລ້ວ. ຕອນນີ້ກໍປະມານ 7 ໂມງເຄິ່ງນະ ຕອນນີ້. ເຂົາເອົາຄູ່ປີ ຄູ່ປີ ມັນບໍ່ແມ່ນຊິໄດ້ງຽງມັນ ບາດນີ້ມັນອອກລູກ ນີ້ເດ້ກະຖາງນີ້. ນີ້ນະ ກໍໄຟຕົວນີ້ ລຸງຄານວ່າອີ່ຕົ້ນບໍ່ເອົາດອກ ເພິ່ນວ່າເດ້ ມັນຢາກນອນຕົວດຽວ. ມື້ນີ້ກໍຄືທັບພໍ່ໃຫຍ່ດຽນ ພີ່ນ້ອງພວກພາກສາມເຮົານີ້ທຸກຄົນເອີຍ ເພິ່ນກໍມາຢູ່ໃສ່ມອງ ຫຼືວ່າຫາຢູ່ຫາກິນຄືກັນ. ໂອ້ ກະຖາງສາມສີ່ໂຕພຸ້ນ. ບໍ່ເຫັນໝົດຢູ່ນະ. ເອົາມາລ້ຽງກໍໄດ້ບໍ່? ໂອ້ຍ ຕາເວັນທາງຕາເຮົາໄປບໍ່ເປັນແນວໃດນີ້. ຊາວບ້ານເພິ່ນກໍມາໃສ່ມອງໃສ່ຫຍັງ ຫາປູຫາປາຄືກັນ. ບ່າວສັນຍາເພິ່ນກໍໄປຕໍ່ໄກ່ແລ້ວພຸ້ນ. ເອົາ ແຕ່ວ່າມີທາງດຸນສອງທາງນະ. ກຳລັງຊິຮອດມອງຫຼັງແລກເຮົາແລ້ວບາດນີ້. ຄືມິດມີສີ່ຊອຍແທ້ ໂອ້ຍ ມີແຕ່ຂີ້ຟ້າຢູ່ເທິງນີ້ ຈັກຊິຖືກບໍ່ຖືກ. ນີ້ແຫຼະ ຄ້ອນນີ້ໂລດຫຼັກມັນ. ພຸ້ນ ພຸ້ນ ຄ້ອນ ຄ້ອນຕ່ຳໆ ພຸ້ນ. ຢ້ານອັນນັ້ນ ກ່ອນຊິຜູກຄ້ອນ ຢ້ານປາໃຫຍ່ມັນດຶງ ຢ້ານມັນອັນຫັກ. ຊ່ຳນີ້ຄືຊິບໍ່ຫັກຕິ ຊ່ຳນີ້. ນັ້ນເດ້. ໂອ້ຍ ເບິ່ງ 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 ເຍາະມັນກ່ອນເດີ ຈັກບາດເດີ. ລຸ້ນກ່ອນ ປອກແປດ ຫຼື ປອກເກົ້າ. ໂຫ້ຍ ປອກແປດ. ໂອ້ຍ ປາຖືກຊະ. ຈັບຄູ່ຫຼືຈັບຂີ້? ສຸດເນາະ. ຄືນນີ້ເຮົາບໍ່ໄດ້ຍໍເດ້ເນາະ ຫົວນີ້ເນາະ. ແມ່ນບໍ່ລຸງຂານ? ມັນຂີ້ຟ້າຫຼາຍ ເຮົາຍໍຮອດຫີນຫັ້ນເດ້ ເຮົາກໍປາ. ອໍ ແມ່ນ. ຕອນ ຕອນນັ້ນເດ້. ປາຖືຢູ່ ປາຖື. ເຄືອມັນໃຫຍ່ນີ້ ຢືນກູ້ກໍງ່າຍ. ລາງນ້ອຍເຮົາກໍເກັບເປັນທີ່ຮຽບຮ້ອຍທຸກຄົນເອີຍເນາະ ກໍບໍ່ເປີປານໃດຕອນເຊົ້ານີ້ ກໍຄືວ່າແຫຼະ ເຮົາກໍເມືອຫວ່າງຕີ 2 ຕີ 3 ນີ້ ມັນກໍບໍ່ຄ່ອຍຖືກເນາະ. ເອົ້າ ມາລຸ້ນລາງໃຫຍ່ນຳກັນບາດນີ້ ນີ້ລາງໃຫຍ່ເຮົາ. ໂອ້ ຈັກຊິຈັ່ງໃດ ຖືກໄຄຢູ່ລາງໃຫຍ່ນີ້. ຄືນນີ້ລາງນ້ອຍກໍຍັງເປີສາມອັນພຸ້ນ ແຕ່ມັນບໍ່ໄຫຼ ມັນຂາດໄປເບິດ. ກໍໄປເປີບັກ 12 ເຊັນ ຊິຢູ່ຢູ່ຫຼໍຄືນ. ມາແມ່ນ້ຳເຊນວນ ກຳລັງເຫັນປານິນໃຫຍ່ທຸກຄົນ. ນີ້ ໂອ້ ຖືກ 12 ເຊັນ ພໍດີຮັດຫົວພໍດີທຸກຄົນ. ນິນໃຫຍ່ ຖືເບິ່ງ. ປານິນມັນຢູ່ແນວນີ້ເນາະ. ອີຫຍັງກໍບໍ່ມີໝູມາອີກເນາະ. ຕັກແນ່ ມັນຊິຫຼຸດນະ. ພຸ້ນຕັກລະນະ ເອົາ ເອົາ ເຮັດ ເຮັດ. ດຽວໆ ໂອ້ຍ ຕັກກໍຕັກບໍ່ໄດ້. ປາປາກໃຫຍ່ທຸກຄົນ. ໂອ້ ນຶກວ່າປານວນຈັນ ນຶກວ່າປານວນຈັນ ວ່າຊິໃຫ້ແມ່ທັບກຸ້ງຕັກ. ເອົ້າ ໂອ້ຍ ງອມໃຫຍ່ຖືກປານ້ອຍໆ. ຊັດເອງຕິ ປາກາຍ. ງອມໃຫຍ່ຖືກນ້ອຍໆ. ໂອ້ ຢາກໄດ້ ເອົາ ນ້ອຍກໍເອົາ ໃຜກໍບໍ່ຖືກ ປາຕອງກາຍ. ກົດຍາກເລີຍ. ນີ້ ເກັບຕົວເລັກຕົວນ້ອຍໄປ ເຮັດຈັ່ງໃດເຮົາມາຫາກິນ ຕົວນ້ອຍກໍແນວຂອງກິນຄືກັນ. ມອງໃຫຍ່ເຮົາກໍຍັງບໍ່ຫຼວງບໍ່ຫຼາຍທຸກຄົນ ຍັງຢູ່ສອງຫົວນີ້ແຫຼະ. ເຮົາກໍຍັງບໍ່ທັນໝານປານວນຈັນນະ ໄດ້ແຕ່ປາປາກສອງໂຕ ກັບປາຕອງໂຕໜຶ່ງ ມອງໃຫຍ່ກໍດີ ແລ້ວກໍປານິນໂຕໜຶ່ງ. ໂອ້ ເອົາ ລາງຕໍ່ໄປ ລາງຕໍ່ໄປນີ້ ຖືກໄຄຕິ 10 ເຊັນຄືກັນນີ້. ປາຫຍັງ? ປາປາກ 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 ໂອ້ ປາປາກໃຫຍ່. ຕົ້ມນ້ຳຫຼາຍເທື່ອນະ ມັນຮ້ອນແຮງ. ພາຍໄວ້ ພາຍໄວ້ ຫິວເຂົ້າແລ້ວນີ້ ຈົນແຫ້ງເບິດ. ໂອ້ຍ ຊ່ຳນີ້ຊິໃຫ້ພາຍຊ່ອຍ ພາຍກ່ອນ ດຽວອີກຈັກເຄິ່ງທາງຈັ່ງຊິພາຍຊ່ອຍ. ຄົນພາຍເຮືອກໍພາຍ ແຕ່ວ່າຄົນກູ້ມອງໃສ່ມອງ ປົດປາກໍນັ່ງປົດ. ຈະບໍ່ຫິວເຂົ້າບໍ່? ຫິວຫັ້ນແຫຼະ ກະຍາມຫິວ ຫິວເຂົ້າແລ້ວກໍ ອ່ະ ບາດນີ້ມອງເຮົາກໍເກັບກູ້ແລ້ວທຸກຄົນເອີຍ. ມອງໃຫຍ່ກໍບໍ່ເປີນະ ໄດ້ປາປາກສາມໂຕ ແລ້ວກໍປານິນໂຕໜຶ່ງ. ພຸ້ນແຫຼະ ເຮົາກໍຊິກັບທັບເຮົາໄປຮັບເອົາຫົວໜ້າໃຫຍ່ອີກ. ຫົວໜ້າໃຫຍ່ຂຶ້ນພົກປາ ພົກປາກວນ. ໂອ້ຍ ເພື່ອຊິຮອດນີ້ກໍຫຼາຍຊົ່ວໂມງເດ້ທຸກຄົນ ປະມານ 2 ຊົ່ວໂມງຈັ່ງຊິຮອດທັບ. ຕອນນີ້ກະເວລາ 11 ໂມງແລ້ວທຸກຄົນເອີຍ. ໂອ້ ເພື່ອຊິຮອດທັບ ນາຍພານຄິດວ່າບ່າຍນະ. ມື້ແລງຄືຊິບໍ່ໄດ້ມາໃສ່ດອກທາງນີ້ ຢ້ານຊິໃສ່ແຖວໃກ້ໆ ແຖວວັງຄົດ ຫຼືວ່າວັງຕິວທຸກຄົນ. ຫິວເຂົ້າກໍພໍຫິວຕອນນີ້ ລຳບາກລຳບົນອີ່ຫຼີ. ວ່າຊິໄປຍິງປາກວນກໍບໍ່ໄດ້ໄປ ເພາະວ່າທີມງານເຮົາບໍ່ມີໃຜມາຢາມລາງ ຫຼືວ່າເກັບລາງນະ ເລີຍໃຫ້ຫົວໜ້າໃຫຍ່ໄປຍິງ. ຢ່າປາກເດີ ຢ່າປາກເດີ. ເບິ່ງ ຊິຢໍໄກ່ໂຕນີ້ກ່ອນ. ໂອ້ ໂອ້ຍ ຄວາຍ ໂອ້ ມັນແລ່ນມາທຸກຄົນເອີຍ ເຫັນແລ້ວມັນຕື່ນ. ຮອດມັນຈອດເທື່ອແລ້ວບາດ ມອງເຮົາບໍ່ໄດ້ເອົາກະສອບມາ ມີແຕ່ເອົາລັງໃຫຍ່ປູ ແລ້ວເຮົາກໍເກັບໃສ່ລັງໃຫຍ່. ເອົາ ເອົາ ບັກເດືອມາຖືກມອງ ລືມເອົາກະສອບມາ ລຳບາກອີ່ຫຼີທຸກຄົນ ຫາບມອງກັບຫາບປາ ບໍ່ທັນໄດ້ປົດນະ ຢູ່ທາງຫຼັງນາຍພານ ວ່ານາຍໃຫຍ່ໄປກ່ອນນະ ເພິ່ນຫາມປາ ໄດ້ຢູ່ຖັງໃຫຍ່ ຖັງກວ່າໆພຸ້ນແຫຼະ. ໂອ້ ເພື່ອຊິຮອດໄກເຕີບເດ້ທຸກຄົນເອີຍ ປະມານຫຼັກໜຶ່ງ ຫຼືວ່າໂລກວ່າໆພຸ້ນແຫຼະ. ຫິວກໍພໍຫິວເຂົ້າ ບໍ່ທັນໄດ້ກິນເຂົ້າເຊົ້າ ນີ້ກໍຊິໄດ້ບ່າຍໂມງແລ້ວມັ້ງ. ອ້າວ ກຳລັງຮອດຄັບຄົນເອີຍ ໜັກ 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 ເອົ້າ ຢ້ານເມື່ອຍກັບປານນັ້ນທຸກຄົນເອີຍ. ນີ້ແຫຼະຊີວິດ ຄວາມລຳບາກຈັກຫຼາຍ ທຸກຍາກປາກໝອງທຸກຄົນເອີຍ. ໂອ້ ເກືອບລົ້ມ ແນ່ ແຫ້ງເບິດແລ້ວໄດ໋ບາດນີ້. ໂອ້ຍ ໄດ້ອັນໃໝ່ມາເພີ່ມອີກບໍ່ນີ້? ໂອ້ ເອົາ ໂອ້ຍ ນ້ອງໝາເຮົາກໍຮ້ອງ ໂອ້ຍ ຫຍັງບັດລະ. ໂອ້ ກອບໂພດໄດ໋ນີ້ເນາະ ຄິດວ່າເດ້ ແຕ່ມາຮອດທີມງານເຮົາ. ໂອ້ ເອົາ ປາກໍຈົນຊິເນົ່າເບິດ ຈັກໂມງແລ້ວຕອນນີ້? ເຮີ ບ່າຍ 2 ເອີຍ ບ່າຍ 2 ທຸກຄົນເອີຍ. ໃນໝ້ອງພຸ້ນກໍຍັງຫຼາຍຢູ່ໃດ໋. ໂອ້ຍ ຍັງຢູ່ເກືອບສ່ຳກັນພຸ້ນບໍ່ຈັກໃນໝ້ອງ. ເອີຍ ເອົາ ເຮົາກໍຊິຫາກິນເຂົ້າກິນນ້ຳກ່ອນບາດນີ້. ມາທຸກຄົນ ກິນເຂົ້າເຊົ້ານຳກັນ. ໂອ້ຍ ກັບເຂົ້າກັນເລີຍ ອົບໝູ ໝູນ້ອຍມື້ວານ. ຫິວເຂົ້າແຮງ ເບິ່ງແຕ່ລະຄົນ ແມ່ທັບກຸ້ງ ຍໍຖ້ວຍໃສ່ເລີຍ. ຫິວເຂົ້າບໍ່ໄຫວລະ. ຄັກບໍ່ໄດ້ພາດ ຄັກ ມັນ ໂອ້ ສີມືຢ່າບອກ ໂອ້ ສຸດຍອດ ສຸດຍອດ. ໄດ້ກິນສີມືພານໃຫຍ່ນີ້ ບະ ພີ່ ໂອ້ຍ ມື້ແລງນີ້ ເພີ້ມານບໍ່ຈັກນີ້ ດົມບັກເບີໃຫ້ພານໃຫຍ່ບໍ່ຈັກ. ເອົາໄປ ຝົນມັນຕົກເດ້. ຝົນຕົກນີ້ບໍ່ເອົານຳ ຢ້ານຫຼົບນ້ຳ. ໂອ້ຍ ຈັກວ່າແຊບສີມືພານໃຫຍ່ ຈັກວ່າຫິວເຂົ້າ. ຢ້ານໂຕດັງນີ້ເດີຫຼາຍກວ່າ. ຢ້ານໂຕດັງນີ້ໄດ້ຫຼາຍກວ່າໂຕຫິວເຂົ້ານີ້. ຄັກເລີຍຄັກ ອົບຄັກ. ໄດ້ ບໍ່ເປັນຫຍັງ ເຮົາກໍເບິ່ງສາເຫດມັນກ່ອນ ເບິ່ງຕົ້ນຕໍມັນກ່ອນ. ເລືອກໄວ້ໜຶ້ງກິນມື້ແລງທຸກຄົນເອີຍ. ເຮັດແຕ່ເລືອກເນາະ ເລືອກເອົາ ເກືອບໝັກດີໆ ແຊບໆ ປະຫຼາດກະຖືກເລີຍ. ເອົາ ມາຮອດກະສະຫຼົບສະໄລ ວ່າຊິໜຶ້ງປາບໍ່ທັນໜຶ້ງ ໜຶ້ງປາກ່ອນບາດນີ້. ໂອ້ຍ ໜຶ້ງໝົດຂີ້ນີ້ບໍ່ ຍັງແຊບ. ໃສ່ສະອິ້ວຄັກໆ ໜຶ້ງປາມາອີກ ສະອິ້ວຄັກເດ້. ໃສ່ສະອິ້ວມີບໍ່? ນີ້ດຳໆ ໃສ່ ບໍ່ແມ່ນ ນ້ຳປາຄືກັນ. ແມ່ນ. ຊິເປັນໄດ? ຄົບ ນີ້ແມ່ນທອງເຫຼືອງ. ມັນຢູ່ໃນປ່າເຜັດພຸ້ນນະ ຄິດວ່າມັນກິນບໍ່ເຜັດພຸ້ນນະ ຄິດໃນໃຈ. ຂອງຊື້ກັບມາໄວ້ນີ້ ນີ້ ໜຶ້ງໃສ່ອັນນີ້ເລີຍທຸກຄົນເອີຍ. ອັນນັ້ນເຮົາຈັ່ງຊິເອົາຖ້ວຍມາງ່ຳອີກທີ. ເອົາ ທຳໜ້າທີ່ຕໍ່ອີກກ່ອນ. ໂຕເທິງລຸ່ມນີ້ເຮົາໝັກແລ້ວບໍ່? ຍັງແລ້ວ. ອໍ ສະແດງວ່າໃນຖັງນີ້ຍັງເບິດເນາະ. ໂຕໃໝ່ ໂຕໃໝ່. ໂອເຄ. ໄປຈ່ອຍຄືຊິເຊົາເຈັບແຂ້ວແລ້ວເນາະ ມີເຫື່ອມີແຮງແດ່. ເບິ່ງລາວເຈັບແຂ້ວຄືນແຕ່ອີ່ຕົນລາວ. ໄດ້ຢາດີບໍ່? ເພິ່ນໄດ້ຢາດີບໍ່? ໂອ້ ບໍ່ໄດ້ຖາມເພິ່ນຢາອີ່ຫຍັງເດ້ ຢາດີ. ເວົ້າເລື່ອງຂີ້ປູຂີ້ປາກະ ນາຍພານກະກຳລັງໄດ້ເຮັດສາມເທື່ອໄດ້ຂີ້ປາທຸກຄົນເອີຍ. ເປັນຍ້ອນຫົວໜ້າໃຫຍ່ ຫົວໜ້າໃຫຍ່ຝຶກ ຄືວ່າໃຜມາໃນທີມງານຄົນຫາກິນນີ້ ຫົວໜ້າໃຫຍ່ຝຶກໃຫ້ເບິດ ນັບແຕ່ການລ່າຈິໂປມບໍ່ແນວນັ້ນເນາະ. ລ່າມີຈະນູນບໍ່ແນວນັ້ນ ຫົວໜ້າໃຫຍ່ຝຶກ ເບິ່ງ ຊິລອງຊີມປານິນໃຫຍ່ເຊນວນກ່ອນ ເປັນແນວໃດ ແຊບຢູ່ບໍ່? ຜັກ ເອົາໄປຍ່າງເດີ ເບິ່ງ ໃສ່ໝູແດງ ບໍ່ໃສ່ຫຼາຍກໍໄດ້ ໄປແລ້ວຫຼອດຂາໝອນ ເອົາມັນຍ່າງ ໂອ້ ບັກຕູກໍເວັນຖ້າພາຍ່າງ ໂອ້ ມາເປັນນະຄັກແທ້ບາດນີ້ ແດງຄືຕາຍັກນີ້ ເອົ້າ ແນວນີ້ບໍ່ເຂົາກິນເກືອ ສູດແນວນີ້ເນາະ ນີ້ບອກວ່າ ຈັງຫວະປາແດກມັນຊິເບິດ ເອົາ ຊີມເບິ່ງກ່ອນ ໃຜລະ ເບິ່ງ ຊິຊີມເບິ່ງ ມາ ພໍດີ ຄັກເນາະ ນີ້ນອນເນາະ ສົມໄປເລີຍ ມັນກິນໝາກຫຍັງໃນພານ ວັງກວ້າງໆ ຢູ່ພູ ຂຶ້ນສູງເຕີບເດ້ ຊິເອົາໄກ່ໄປນຳບໍ່? ໝູເດືອນີ້ໃຫຍ່ຂະໜາດນີ້ຍັງອ່ອນເນາະ ແຊບ ໝູເດືອຕົວນີ້ ບໍ່ຟາດ ເອີຍ ເກີບ ຄັນວ່າເປັນຜູ້ສາວນີ້ກໍສຸດຍອດໂລດ ຜູ້ຊາຍນີ້ກໍບ່າວສັນຍາໂລດ ຄວາມຫຼໍ່ຄວາມອັນ ມັນໃຫ້ເອີ ໂອ້ ນີ້ບໍ່ ເຮົາຊິກິນນີ້ກໍບໍ່ກ່ອນ ແມ່ນມະ ບໍ່ຖ້າກິນບໍ່ ໜຶ້ງປາ ບໍ່ຖ້າເນາະ ເພາະວ່າເວລາມັນຄ່ຳແລ້ວ ຮະ ມາ ມາ ທຸກຄົນ ກິນເຂົ້າແລງນຳກັນ. ອໍ ກິນເຂົ້າແລ້ວກໍຊິຫາອອກນັ່ງຕົ້ນດອກໄມ້ນະ ໄປນຳກັນສີ່ຄົນນີ້ ກິນເຂົ້ານຳກັນນີ້ແມ່ນເບິດ ຊິໄປນີ້ ມາ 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 ອາຫານດີ ຕົ້ນໄມ້ແລ້ວຊິບໍ່ພໍກັນເຮົາໄປທຳ ເຈົ້າເຫັນໄວ້ຈັກຕົ້ນນະ? ສອງສາມຕົ້ນ ມັນກໍຢູ່ໃນໝ່ອງດຽວກັນ ອໍ ໂອ້ຍ ດຽວກັນ ນັ່ງຂ້າງໆ ແຫຼະ ນັ່ງຂ້າງມັນນະ ນັ້ນແຫຼະ ຂ້າງຫຼັງນັ້ນນະ ໃຊ້ຄານໂຄບ ມຶງຈະເອົາໂຄບໃຫ້ ເຮົາຢູ່ໝູ່ເຂົາ ມີປານນີ້ ຖືວ່າເຮົາມາຢູ່ເຊນວນນີ້ກໍສອງຄືນສາມມື້ແລ້ວທຸກຄົນເອີຍ ກະປູປານານ້ຳນີ້ກໍໝານຫຼາຍເຕີບເລີຍ ແມ່ນເບິດ ນີ້ໂຕແຫ້ງແລ້ວແຫຼະ ນີ້ຖົງຢາງພຸ້ນກໍແມ່ນ ມື້ວານນີ້ກໍໝານໝູນ້ອຍໂຕໜຶ່ງ ທີມງານຫົວໜ້າໃຫຍ່ເຮົາກໍໄປໃສ່ດ່າງເລີຍທຸກຄົນເອີຍ ໂອ້ ນີ້ ນີ້ ແມງວັນ ໂຕນີ້ຄືຊີ້ນປາກວນນະ ນີ້ ກວນໃຫຍ່ ນີ້ຄືຊີ້ນດອນທຸກຄົນເອີຍເນາະ ກົດຢູ່ໃນນີ້ ໂອ້ຍ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ໄອ້ຟາງກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ ເອົາ ສະບາຍດີທຸກຄົນ.